ສະບາຍດີຍາມແລງເນາະ ແມ່ນກໍແມ່ນໄດ້ຖ່າຍຄລິບວິດີໂອໄວ້ເນາະ ເພື່ອໄວ້ເບິ່ງປາກົດການທີ່ວ່າບໍ່ເຄີຍມີມາຈັກເທື່ອເນາະ ສຳລັບຊາວບ້ານພະແລງຂອງພວກເຮົານີ້ເນາະ. ມື້ນີ້ກໍແມ່ນວັນທີ 9 ເດືອນ 9 2019 ເນາະ ເຫດການນີ້ກໍໄດ້ເກີດຂຶ້ນເລີ່ມແຕ່ວັນທີ 24 ເດືອນ 8 ເປັນຕົ້ນມາເນາະ ຝົນຕົກ ຟ້າຄະນອງ ນ້ຳໄຫຼຫຼາກ ເຮັດໃຫ້ນ້ຳໄຫຼລົງຈາກບ່ອນສູງລົງບ່ອນຕ່ຳ ແລ້ວກໍເຮັດໃຫ້ນ້ຳຖ້ວມບ້ານເຮືອນພໍ່ແມ່ປະຊາຊົນຊາວເມືອງຈຳພອນ ລວມທັງໝົດມີຢູ່ 25 ບ້ານ ທີ່ໄດ້ຮັບຜົນກະທົບຈາກນ້ຳຖ້ວມນີ້ເນາະ. ແມ່ນນ້ຳຖ້ວມບ້ານນີ້ມີ 25 ບ້ານ ສ່ວນວ່າບ້ານຖ້ວມເນື້ອທີ່ນາລວມທັງໝົດມີຢູ່ 59 ບ້ານເນາະ. ລາຍລະອຽດທາງຫ້ອງການກະສິກຳປ່າໄມ້ຂອງຂ້າພະເຈົ້ານີ້ ຈະໄດ້ສືບຕໍ່ເກັບກຳຂໍ້ມູນ ເພື່ອສ້າງແຜນງົບປະມານ ນຳສະເໜີການເທິງ ເພື່ອບູລະນະສ້ອມແປງຄືນເນາະ. ອັນນີ້ລະກະແມ່ນທາງປ່າເຂົ້ານາຂອງຂ້າພະເຈົ້າເອງ ອັນນີ້ເນາະ ອັນນີ້ ນີ້ກຳລັງຖ່າຍທຳຢູ່ນີ້ເນາະ ເປັນຄລິບວິດີໂອ. ນີ້ ອັນນີ້ກະເຮືອນຂອງຂ້າພະເຈົ້ານີ້ເນາະ ນີ້ເນາະ ຂ້າພະເຈົ້າໄດ້ຖ່າຍທຳເພື່ອເອົາໄວ້ເບິ່ງ. ອັນນັ້ນກະແມ່ສິນໃຈເນາະ ຜູ້ຢູ່ເທິງເຮືອນພຸ້ນ. ອັນນີ້ຂ້າພະເຈົ້າກໍຊິລົງພຸ້ນແຫຼະ ຖ່າຍທຳຢູ່ນາພຸ້ນແຫຼະ ໄປຖ່າຍເອົາໜອງສະໜອງຫຍັງ ໂທລະສັບຊິບໍ່ພະລາດຈົມນ້ຳຊະບໍ່ເນາະ ນີ້ເນາະ. ນະ ອັນນີ້ກະທົ່ງໄຮ່ທົ່ງນານີ້ເນາະ ຢູ່ໄຮ່ຢູ່ນາຄືເກົ່າເດີພີ່ນ້ອງເອີຍ. ຢູ່ນາກະນານ້ຳຖ້ວມ ເຮັດໃດບາດນີ້ພຸ້ນ. ອັນນີ້ກະມາກັດເຊາະໄດ໋ນີ້ ອັນນີ້ກະດິນກັດເຊາະນີ້ ໄຮ່ນາຂ້າພະເຈົ້ານີ້ກະຖືກນ້ຳກັດເຊາະໄປນີ້ ຈຳນວນຫຼວງຫຼາຍພໍສົມຄວນ. ອັນນີ້ເນາະ ການສັນຈອນຂອງພໍ່ແມ່ພີ່ນ້ອງຊາວບ້ານພະແລງຂອງພວກເຮົາເນາະ ອັນນີ້ກະຖືວ່າດິນໄຮ່ດິນນາ ນ້ຳຖ້ວມນາ ປີນີ້ຊິໄດ້ກິນເຂົ້າບໍ່ ພີ່ນ້ອງປະຊາຊົນເອີຍ. ນ້ຳເຂົ້າແຕ່ຕົ້ນປີພັດແຫ້ງແລ້ງເນາະ ໄດ້ນຳໃຊ້ຈັກສູບນ້ຳຈາກທົ່ງບັກໄປແລ້ວເນາະ ມາຕົກກ້າ ຕົກກ້າແລ້ວກໍດຳນາ ດຳນາແລ້ວພັດຝົນຕົກມາ ຝົນຕົກມາແລ້ວ ແລ້ວເປັນໃຫ້ນ້ຳຖ້ວມບາດນີ້ເນາະ. ອັນນີ້ກໍທົ່ງນາບ້ານຂ້າພະເຈົ້າເດີ ນີ້ເດີ ນີ້ ນີ້ ເຮັດໄດ້ແຫຼະ ຄວາມຈຳເປັນຂອງພໍ່ແມ່ພີ່ນ້ອງກໍມີຄວາມຕ້ອງການເຂົ້າປາອາຫານແຫ້ງເນາະ ນ້ຳດື່ມ ນ້ຳໃຊ້ ເຮັດແນວໃດເພື່ອຊິຕອບສະໜອງເນາະ ກໍໄດ້ສະເໜີເຖິງອົງການຈັດຕັ້ງຂັ້ນເທິງ ພາກລັດເພິ່ນຊ່ວຍເນາະ ໃນການບູລະນະສ້າງສາໃຫ້ມັນຄືນສູ່ສະພາບເດີມເນາະ. ອັນນີ້ກະເຮືອນທ່ານຫວັນ ອັນກະເຮືອນນາງພິມ ນາງພິນເນາະ ລູກຫຼານພີ່ນ້ອງປ້ອງປາຍດຽວກັນນີ້ແຫຼະເນາະ. ເຮັດໄດ້ ມັນຈຳເປັນ ນ້ຳນີ້ກະຖ້ວມ ເຮັດໃຫ້ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນນີ້ກະຝືດເຄືອງເນາະ. ນີ້ລະເພິ່ນວ່າເທວະດາເພິ່ນລົງໂທດເນາະ ຕັດໄມ້ທຳລາຍປ່າຫຼາຍເນາະ ເຮັດໃຫ້ຝົນຕົກບໍ່ຖືກຕ້ອງຕາມລະດູການ ພາວະໂລກຮ້ອນ ເຮືອນກະຈົກ ເພິ່ນວ່າເນາະ ເຮັດໃຫ້ນ້ຳຫຼັ່ງໄຫຼ ເຮັດໃຫ້ງົວຄວາຍ ສັດສາວາສິ່ງ ບໍ່ມີອາຫານການກິນເນາະ. ເຮັດໃຫ້ຊີວິດການເປັນຢູ່ຂອງບ້ານເຮົານີ້ກະທຸກຍາກພໍສົມຄວນ. ອັນນີ້ກະເມຍຂ້າພະເຈົ້າເອງເດີ ນີ້ລາວຢືນນີ້ ອັນນີ້ຖ່າຍລົງຄລິບ ຊິຖ່າຍລົງຄລິບໄວ້ເບິ່ງ ເພິ່ນວ່າ ພໍໄດ້ເບິ່ງ ໃຫ້ລູກໃຫ້ຫຼານເບິ່ງ ປີ 1900 ນັ້ນແຫຼະ ລູກຫຼານຜູ້ລູກເຫຼັນພຸ້ນແຫຼະ. ອັນນີ້ກະທາງເຂົ້າ ອັນນີ້ຫົນທາງເດີ ອັນນີ້ຈາກນາຕາລອງ ເພິ່ນເຄີຍຮ້ອງນາຕາລອງເນາະ ໂນນຕານ ກົກຕານນີ້ ຫາບ້ານພະແລງ ອັນນີ້ເນາະ. ແຕ່ເກົ່ານີ້ລົດໄປ ບັດດຽວນີ້ເພິ່ນໃຊ້ເຮືອໄປ. ອັນນີ້ກະປາກົດການນີ້ກະບໍ່ເຄີຍເຫັນຜ່ານມາເນາະ ແຕ່ຂ້າພະເຈົ້າອາຍຸຈົນ 55 ປີແລ້ວ ຫາກະມາເຫັນປີນີ້ ປາກົດການອັນນີ້ເນາະ. ແລະ ອັນນີ້ລະແມ່ນທາງເມືອບ້ານນີ້ເນາະ ເມືອບ້ານພະແລງນີ້ ນີ້ເປັນອັນນັ້ນໝົດ ອັນນີ້ເປັນທະເລເນາະ ນີ້ ອັນນີ້ລະກະເຮືອນທ້າວປຶກນີ້ເນາະ ອັນນັ້ນກະທ້າວອອງ ອັນນີ້ກະທົ່ງນານີ້ ນີ້ເນາະ ອັນນີ້ກະທາງໄປໂນນຕານ ອັນນີ້ກະ ນີ້ເຮືອນຂອງຂ້າພະເຈົ້າເອງ ອັນນີ້ເນາະ ກະຖືວ່າຈົມຢູ່ໃນນ້ຳເນາະ. ເຮັດແນວໃດ ມັນຈຳເປັນຕໍ່ ໂອ້ຍ ເດີພີ່ນ້ອງເດີ ມາຊ່ວຍກັນເຮັດກັນທຳ ຟື້ນຟູຄືນ ຈາກລົດເຄີຍທ່ຽວ ຈາກລົດເຄີຍໄຕ່ ມາເປັນເສັ້ນທາງເນາະ. ຜູ້ໃດທີ່ວ່າບໍ່ມີເຮືອ ກໍໄດ້ຍ່າງເນາະ ຈາກບ້ານມາແລ້ວມາປະມານ 1,400 ແມັດເນາະ ຈາກບ້ານພະແລງມາຫາກົກຕານນີ້ເນາະ ຫານາຕາລອງນີ້. ອັນນີ້ແມ່ນນ້ຳຂຶ້ນນີ້ ມື້ນີ້ເປັນມື້ທີສາມເນາະ ທີ່ວ່າແຕ່ນ້ຳຖ້ວມນີ້ເນາະ. ແຕ່ວ່າເບິ່ງລະດັບນ້ຳນີ້ຄືວ່າບໍ່ຂຶ້ນແຮງພໍປານໃດເນາະ ກໍຖືວ່ານັບມື້ນັບບົກແຫ້ງ ນັບມື້ນັບຖອຍລົງເນາະ ຕາມຂ້າພະເຈົ້າສັງເກດເບິ່ງ ການຂຶ້ນ ຫຼືວ່າການລົດຂອງນ້ຳນີ້ເນາະ. ຊິຂໍບັນລະຍາຍພໍສ່ຳນີ້ກ່ອນເນາະ. ອັນນີ້ກະຄາດວ່ານ້ຳບົກໄປນີ້ເນາະ ອັນນີ້ກະຄືຕົ້ນໝາກໄມ້ເນາະ ມີຕົ້ນໝາກຂຽບ ແລ້ວກະຕົ້ນໝາກລິ້ມໄມ້ ດອກໄມ້ຈຳນວນໜຶ່ງ ໝາກນາວ ຜັກຂີ້ຫູດ ຂອງຂ້າພະເຈົ້ານີ້ກະຢ້ານຈະເຫຼືອງຈ່ອຍ ເຫຼືອງອະໄລ ເຫຼືອງຫ່ຽວແຫ້ງຕາຍແຫຼະເນາະ. ຫຼັງຈາກນ້ຳລົດລົງໄປນີ້ກະ ມັນມີກົກຜັກກະເດົາ ກົກໝາກພ້າວ ນີ້ກະເລົ້າຂອງຂ້າພະເຈົ້າເນາະ. ນີ້ ອັນນີ້ກະກົກຜັກຂີ້ຫູດນີ້ ມີກົກດອກຄູນ ກົກໝາກມີ້ນີ້ເນາະ ກົກໝາກສີດາໃນເຮືອນຂ້າພະເຈົ້ານີ້ ຢ້ານແຕ່ຫຼັງຈາກນ້ຳລົດໄປນີ້ ຈັກວ່າຊິໂຍບໂນ່ນຫາກົກໝາກຫຸ່ງ ອັນນັ້ນກະໄດ້ຫາເນາະ ກົກໝາກຫຸ່ງໜ່ວຍບັກໃຫຍ່ໜຶ່ງກະຄົນແຫຼະເນາະ ຊິໄດ້ຫາໄປໃຫ້ພີ່ນ້ອງປ້ອງປາຍ ເພື່ອແລກປ່ຽນປາແດກ ໝາກເຜັດຕ່າງໆເນາະ ເພື່ອວ່າມານຳໃຊ້ໃນການຢູ່ກິນພາຍໃນຄອບຄົວ. ຜ່ານການບັນລະຍາຍຂອງຂ້າພະເຈົ້າ ກະຄັນວ່າບໍ່ຄັກປານໃດກະຂໍໂທດຂໍອະໄພເດີ ເພາະວ່ານັກຂ່າວກະນັກຂ່າວໃໝ່ແດ່ ບໍ່ເຄີຍເວົ້າແດ່ເນາະ. ຂໍຈົບພຽງເທົ່ານີ້.